ພັນໄປກ່ອນກໍໄດ້ ມັນຈັ່ງໄດ້ຫຼາຍ. 15 ນີ້ ບໍ່ເອົາ 15 ນະ 15 ກໍ 10,000 ຍັງເຫຼືອສອງໜ່ວຍນະ. ເອີ ເອົາ ຈົ່ງໜ່ວຍ 10,000 15 ເລີຍຊະ. ຈົ່ງໜ່ວຍ 10,000 ໄວ້ໃຫ້ອ້າຍຜ່ານໜ່ວຍໜຶ່ງ. ໂດຍໆ ເອີ ຈົ່ງໜ່ວຍ 10,000. ໃຜຂົນນະ? ຄົນເຂົາເອງ ຄົນຫວຽດລະ. ໂອ້ ກໍລົດຫວຽດເຂົາມາສົ່ງເອົາເດ້. ລົດຫວຽດມາສົ່ງ ລະຫວຽດຂົນ ບໍ່ໃຫ້ຄົນລາວເຮັດເລີຍ. ບໍ່ແຫຼະ. ເທົ່າໃດ? ມາແລ້ວ. ຮະ? ຄ່າທົວແພງໂພດ. ໂອ້ຍ ແລ້ວຊາດລະບາດນີ້. ບໍ່ໄດ້ເມົາຊ້ຳເຮົາ. ວ່າຊິມາຮັບຈ້າງ ວ່າຊິມາຮັບຈ້າງຂົນໝາກໄມ້ນຳ. ໝົດ ຍັງບໍ່ໝົດຫວາ? ຍັງ. ອັນຜູ້ນັ້ນນະ ຫາວ ຫາວຄັກ. ບໍ່ເອົາ 15 ນະ 15 ກໍ 10,000 ຍັງເຫຼືອສອງໜ່ວຍນະ. ເອີ ເອົາ ຈົ່ງໜ່ວຍ 10,000 15 ເລີຍຊະ. ຈົ່ງໜ່ວຍ 10,000 ໄວ້ໃຫ້ອ້າຍຜ່ານໜ່ວຍໜຶ່ງ. ໂດຍໆ ເອີ ຈົ່ງໜ່ວຍ 10,000. ເອີ ເອົາ ພີ່ນ້ອງ ທັກທາຍສະບາຍດີກັນອີກຄັ້ງໜຶ່ງ. ເອົາ ມື້ນີ້ກໍເຄີຍ ໃຊ້ລົດຈັກນະ ໄດ້ຢູ່ ໄດ້ຢູ່ດອກ. ມີໃຊ້ທາງໜ້າແລ້ວ ພາກໃນພອຍເດີ. ໂດຍໆ ເອົາແຕງໂມໄປໃຫ້ປ້າຈ້ອຍກ່ອນ ພີ່ນ້ອງ. ຄິດໄໝ ຄົນເຕັມທະລາເນາະ ໜ້າຈະມີຜູ້ໃດຜູ້ໜຶ່ງສົນໃຈໂມ. ໂດຍ. ຕົ້ມສາລີແດ່ ອີ່ຫຍັງແດ່. ເອົາໄປກ່ອນ ໃຄແຕ່ມີນ້ອງເຂີຍຮູ້ຄວາມຢູ່ເນາະ. ຄັນໄດ້ນ້ອງເຂີຍບໍ່ຮູ້ຄວາມນີ້ບໍ່ວ່ານະ. ບໍ່ໄດ້ເອົາມີດໄປເນາະ ຢ້ານເຂົາຈະ ຜ່າ. ເອີ ເຂົາຢາກຜ່າກໍມີໄດ໋. ເບີ 15 ສັ່ງມາໃໝ່ເລີຍນີ້. ໂອ້ ມື້ນັ້ນເບິດຫວາ? ແມ່ນ. ເອີ ໃຫ້ເຂົາສົ່ງນຳລົດສອງແຖວ ແຕ່ເຂົາໄລ່ໜ່ວຍລະພັນ. ເອີ ໜ່ວຍລະພັນກໍເອົານະ. ສັ່ງມາ 20 ໜ່ວຍ. ໜ່ວຍລະພັນ ບາຍບາຍ ບາຍບາຍ. ເອີ ເອົາມາອີກຈັກໜ່ວຍຫະນ້ອງ? 20 ໜ່ວຍ. ເອີ ມາ 20 ໜ່ວຍ. ເມື່ອວານນີ້ ເອົາໄປຫົກເນາະ ເຈັດ ແປດ ເກົ້າ 10 11 12 3. ຈັກໜ່ອຍກໍໝົດ. ມາຊິພາໃຫ້ ມາ ດຽວອຸດໜູນ. ບໍ່ອຸດໜູນ ນ້ອງໃຫ້ກິນເດີ. ໃຫ້ອຸດໜູນ. ເອີ ບໍ່ຕ້ອມຍັງບໍ່ມາບໍ? ຍັງ ລືມເອົາຖົງໃຫ້. ເອີ ເອີ ຢ່າລະ ເຂົາອຸ້ມໄປເອງ. ເພິ່ນຍັງໄປສົ່ງເຂົາເຈົ້າຢູ່. ອັນນັ້ນເພິ່ນວ່າໃຫ້ອ້າຍໄປເອົາອັນນັ້ນມາ ອ້າຍວ່າຢ່າຊະ. ເອົາຫຍັງ? ເວົ້າເຄື່ອງອັນຄົນເຈັບຫັ້ນນະ. ອ້າຍວ່າຢ່າຊະ ບໍ່ແມ່ນ ກໍບໍ່ແມ່ນວ່າບໍ່ຢາກຊ່ອຍດອກ ແຕ່ວ່າເຈົ້າໜ້າທີ່ເຂົາເຈົ້າຕ້ອງລະອຽດໃດ໋. ແມ່ນ. ທັງພາສະປອດ ທັງຫຍັງ ເຂົາເຈົ້າຕ້ອງເຊບໄວ້ເດ້ ປະກັນໄພເຂົາເຈົ້າ ພີ່ນ້ອງເອີຍ. ກໍໄດ້ແຕ່ໄປຖ່າຍຄລິບເບິ່ງລາຍລະອຽດເນາະ. ບັດນີ້ໄດ້ຍິນຂ່າວວ່າເຂົາເຈົ້າຊິເໝົາຂົນເອົາໝາກໄມ້ຫັ້ນລົງ. ດຽວບໍ່ຕຽງຄຳຊິໄປເບິ່ງເຂົາເຈົ້າອີກຮອບໜຶ່ງ. ດຽວກິນໝາກໂມຫຼິ້ນກ່ອນພີ່ນ້ອງເອີຍ. ກິນບັກແຕງໂມຫຼິ້ນ. ເອີ ເພິ່ນສັ່ງໝາກສາລີນຳເນາະມາຂາຍ. ຕົ້ມໄປຂາຍຢູ່ສາລາກໍພໍໄດ້ຂາຍເນາະນ້ອງເນາະ. ຄົນ ສຽງຈັກກະຈັ່ນກໍຮ້ອງລະ ໃກ້ຊິຮອດຍາມສົງການອີກແລ້ວ. ບໍ່ຕ້ອມກໍບໍ່ຢູ່ ໄປອີກແລ້ວ ບໍ່ຕ້ອມກໍໄດ້ວຽກງານ. ເອີ ແມວ ໂອ້ ຄັກແທ້ ແດງເປ່ງໆເລີຍ. ປູກໝາກໂມ ແຕ່ຊື້ໝາກໂມກິນ. ອັນນັ້ນລະປູກໃຫ້ແບ້ ເຈົ້າຂອງກິນເທົ່າໃດວະ? ເອີ ກໍປະມານເຈັດແປດຢູ່. ເຈັດແປດໜ່ວຍອັນໃດ? ຂອງສູນຕົວເອງ. ໃສ? ຜູ້ ຕົວນັ້ນຮະ. ໂອ້ຍ ເຫັນການລົ້ມເຫຼວຂອງນ້ອງປີ ບໍ່ໄດ້ຢູ່ບ້ານເລີຍ. ເຮົາບໍ່ໄດ້ຢູ່. ຖ້າວ່າຢູ່ພີ່ນ້ອງເອີຍ. ໂອ້ ຄິດວ່າເພິ່ນວ່າມາຫາແດ່ເດີວ່າ ວັນທີ 21 22 ຢູ່ບ້ານຂ້ອຍວ່າ. ບໍ່ ນ້ອງໂທມາຫັ້ນຍ້ອນວ່າຢາກໄປລົງເຄື່ອງສຽງຢູ່ບ້ານນາກຽວ. ຈຶ່ງໃຫ້ລາວມາ. ເຂົາຮັບງານເຂົາ. ແມ່ນ. ແລ້ວລາວເຮັດໃດບັດນີ້? ວັນທີເທົ່າໃດຮັບງານ? ວັນທີ 21 22 22 ແມ່ນບໍ່? ຄືວັນເສົາອະ. ໜ້າຈະແມ່ນ. ມື້ນີ້ວັນພະຫັດ ວັນທີ 20 ສຸກ 21 22 ເສົາອາທິດ ແມ່ນບໍ່? ແມ່ນ ວັນເສົາ. ບໍ່ໄດ້ຊວນເພິ່ນເມືອອີກເນາະ. ເມືອຢູ່. ແລ້ວຮັບງານແລ້ວ ຊວນໃຫ້ເມືອນະ. ແມ່ກໍຍັງຊິມານີ້ຢູ່. ມາ ນີ້ລາວກໍຮ້າຍເດ້ ຄິດວ່າຊິໄປຮັບລາວຢູ່. ລາວຫັ້ນກັບສຸລິນກ່ອນໄອ້ຕ້ອມເນາະ. ແລະ ບັດນັ້ນແຫຼະໄອ້ຕ້ອມມາ ຫຼັງຈາກໄປກຸງເທບແລ້ວ ລາວຫັ້ນນັ່ງຍົນມາ. ແລ້ວບັດນີ້ແຫຼະໃຫ້ຕ້ອມແລ່ນລົດມາຕາມຫຼັງຫັ້ນນະ. ແຕ່ສຸດທ້າຍລູກຊາຍກໍມາບ້ານດີກ່ອນ. ສະຫຼຸບແລ້ວຍັງບໍ່ໄດ້ໄປຮັບເພິ່ນຊ້ຳ. ໄປແລ້ວ ໄປເຈີແມ່ທີ່ກຸງເທບແມ່ນບໍ່? ໄປເຈີແມ່ຢູ່ກຸງເທບ ມັນຢູ່ສອງມື້ສາມມື້ທີ່ແມ່ຢູ່ນຳອະ. ຫຼັງຈາກນັ້ນແລ້ວແມ່ຫັ້ນຊິຂຶ້ນຍົນໄປສຸລິນ. ແລະໃຫ້ລູກຊາຍຫັ້ນນຳມາ ເອົາລົດເກັງນຳມາ ມາສຸລິນຫັ້ນ. ແມ່ນ. ແລ້ວບໍ່ໄດ້ໄປສຸລິນຊ້ຳ. ບໍ່ທັນໄດ້ໄປ ໄອ້ຕ້ອມນະ. ມາເປັນ ເພິ່ນຮູ້ບໍ່ລະ? ຮູ້. ແລ້ວຍັງຕ້ອງໄດ້ໄປຮັບເພິ່ນອີກ. ແມ່ນ. ດຽວວັນນີ້ຈັ່ງໄປນຳ. ເບິດຢູ່ບໍ່ລະ? ເບິດລົດຢູ່ບໍ່ລະ? ເບິດ. ມີແຕ່ຄັນນ້ອງເມືອກໍມີແຕ່ນ້ອງກັບອ້າຍ ໄອ້ຕ້ອມ. ຄັນນ້ອງບໍ່ໄດ້ເມືອກໍມີແຕ່ຊິໃຫ້ອ້າຍເມືອນຳລາວຫັ້ນແຫຼະ. ນ້ອງຫັ້ນບໍ່ຢາກໄປຫັ້ນນະ ຄວາມໝາຍນ້ອງຢາກຫາເງິນ. ຢາກໄປແລ້ວມັນຕ້ອງ ຂາດ ຂາດຫັ້ນນະ. ແມ່ນຢູ່ດອກ. ແມ່ນ. ມັນກໍເບິ່ງຕົວຈິງ ຄັນວ່າພໍເມືອກໍເມືອ ຄັນບໍ່ພໍເມືອກໍບໍ່ເມືອ. ເມືອພຸ້ນກໍປະຕິ. ຍ້ອນວ່າ ບໍ່ແມ່ນວ່າຈັ່ງຊັ້ນຈັ່ງຊີ້ເນາະ ຄັນເຮົາເມືອມັນກໍຂາດ ມັນບໍ່ຂາດເຮືອນຂາດຊານອີ່ຫຍັງ. ຄັນເມືອແລ້ວບໍ່ແມ່ນວ່າເມືອໜຶ່ງສອງມື້ເລີຍກັບມາ. ແນ່ນອນ. ຢ່າງໜ້ອຍກໍຄືສາມຫຼືຫ້າ. ສາມຫ້າ. ອັນນີ້ຫວາ? ອັນນີ້ແຫຼະ ອັນໃກ້ໄປ. ສາລີໄປ ສາລີ. ເດ້ ເພິ່ນຊິແກງອີ່ມແລ້ວເດ້. ສາວຈອຍເອົາກ້ອງຖ່າຍຮູບຂ້ອຍ ຖ່າຍວິດີໂອຮຽນແດ່ເດີ ຖ່າຍວິດີໂອຮຽນແດ່ ຕອນດື້ຮຽນແດ່ ເອົາກ້ອງວິດີໂອໄປໃຫ້ແລ້ວ ຂາກ້ອງກໍຢູ່ເຮືອນນະ. ຂ້ອຍກໍມາບໍ່ທັນຊ້ຳ ຈົນແລ້ວລະ ເຈົ້າເຮັດແລ້ວເບິດລະ ເມົາແຕ່ໄປເບິ່ງລົດນັ້ນລະ ເຂົາຮື້ເບິດລະ. ດຽວຊິຂໍນຳວັດທະນາຈັກໜ້ອຍໜຶ່ງ ຂໍວິດີໂອນຳວັດທະນາຈັກໜ້ອຍ ຈັກ 2 ນາທີ ຈັ່ງຊີ້ ມັນຈັ່ງຮືນະ ລົມແຮງແມ່ນບໍ່ 2-3 ມື້ ແລະ ອີຫຍັງກໍ ລົມພັດສັງກະສີແລ້ວມັນປິວໄປສອງແຜ່ນ ແລ້ວກໍເຮືອນຄົວກໍທະລຸລົງ ແລ້ວຈຶ່ງມ້າງ ມັນໂດນແຮງ ແມ່ນ ໂດນ ມັນເອດແລ້ວ. ມື້ນັ້ນຫັ້ນນ້ອງກໍບໍ່ໄດ້ຢູ່ດອກ ມື້ນັ້ນຫັ້ນ ເພາະວ່ານ້ອງບໍ່ໄດ້ຖ່າຍຊ້ຳ ນ້ອງໄປແຍ່ມົດແດງ ມາ ຈັກໜ້ອຍມັນຊິຖະຫຼົ່ມລົງເລີຍ ແຮງຊິເຈັບ ຄັນຄົນຢູ່ເທິງ. ໄອ້ຕ້ອມກໍເລີຍວ່າ ເອີ ຊິມາເຮັດຫຍັງແປງ ເອົາ ມັນບໍ່ແມ່ນແນວແປງ ມັນໝົດການອາຍຸໃຊ້ງານຂອງມັນລະ ຕ້ອງຮື້ແລ້ວມາເຮັດ. ບໍ່ມີເງິນຊື້ເສົາມາໃສ່ ເຮັດຕິດພື້ນກໍດີຄືກັນ. ໄປພີ່ນ້ອງ ດຽວໄປຂົນໝາກໄມ້. ໂອ້ ເພື່ອແລ້ວຫັ້ນບໍ່ທຳມະດາເດ້. ແມ່ນ. ໄປ ດຽວໄປເບິ່ງເຂົາເພິ່ນຂົນໝາກໄມ້ພີ່ນ້ອງ. ຫຼັງຈາກມື້ເຊົ້ານີ້ເນາະ ເຮົາມາແລ້ວ ມີລົດໝາກໄມ້ຊົນກັບລົດຂົນຫີນເນາະ ລົດໝາກໄມ້ ລົດໝາກໄມ້ໄທ ເພິ່ນວ່າຫຼັບໃນເນາະ ຫຼັບໃນແລ້ວມາຕຳເອົາກັນຢູ່ຟາກທາງອີກເບື້ອງໜຶ່ງ ກໍໜ້າຈະຫຼັບອີ່ຫຼີຫັ້ນລະພີ່ນ້ອງເອີຍ ຕາມທີ່ເຈົ້າໜ້າທີ່ເພິ່ນສືບສວນສອບສວນເນາະ ກະເພິ່ນກະຫຼັບໃນເນາະ ແຕ່ວ່າຄົນທີ່ໄດ້ຮັບບາດເຈັບຫັ້ນກະແຂ້ງຫັກ ຂາຊີກເນາະ ກະນຳໂຕສົ່ງໂຮງພະຍາບານຢູ່ແຂວງຄຳມ່ວນ ກະໜ້າຈະຫຍິບຢູ່ຝັ່ງລາວ ແລ້ວຈັ່ງໄດ້ນຳສົ່ງໄປຮັກສາຢູ່ຝັ່ງໄທ ກະໜ້າຈະປະມານນັ້ນແຫຼະ ເພາະວ່າປະກັນໄພເພິ່ນ ແລ້ວກະຊິບປິງເນາະ ເຂົາເຈົ້າກະຊິນຳໂຕສົ່ງ. ຕອນນີ້ກະລົດ ເຂົາເຈົ້າກໍຈະປ່ຽນຖ່າຍໝາກໄມ້ເນາະ ປ່ຽນໃສ່ລົດອີກຄັນໜຶ່ງ ເພື່ອຈະນຳ ໄປ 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 ດຽວຈະນຳອັນນ່າໄປສົ່ງຢູ່ປາຍທາງ. ລົດທີ່ເກີດອຸບັດຕິເຫດກໍພຸ້ນແຫຼະ ໄດ້ເອົາເຂົ້າຫ້ອງການຕຳຫຼວດ ເພື່ອວ່າໄປເກັບຮັກສາຊັບສິນອີ່ຫຍັງຂອງເພິ່ນຕ່າງໆເນາະ ຈົນກວ່າເພິ່ນຈະດີເຊົາແລ້ວ ຫຼືວ່າມີຄົນມາແລ່ນເຕັນເອົາເຄື່ອງຂອງເພິ່ນເນາະ. ດຽວເຮົາໄປເບິ່ງເພິ່ນຂົນໝາກໄມ້ ບໍ່ຮູ້ວ່າຊິໄດ້ເງິນເທົ່າໃດເນາະ ຕາມໄດ້ຍິນວ່າ 4 ລ້ານ. ດຽວໄປເບິ່ງເຂົາເຈົ້າໃສ່ຈັກຄົນ ບ່າວຕຽງກໍຊິໄປຂົນຊ່ອຍ ໄປຂົນນຳເຂົາເຈົ້າ ເຂົາເຈົ້າຊິໃຫ້ເງິນຢູ່ບໍ່? ໃຜຂົນນະ? ມາຄົນເຂົາເອງ ຄົນຫວຽດລະ. ໂອ້ ກໍລົດຫວຽດເຂົາມາສົ່ງເອົາເດ້. ລົດຫວຽດມາສົ່ງ ແລ້ວຫວຽດຂົນ ບໍ່ໃຫ້ຄົນລາວເຮັດເລີຍ. ບໍ່ແຫຼະ ເຂົາຄົນເຂົາມາເລີຍເດ້. ແລ້ວເນາະ ໂອ້ຍ ບໍ່ຊິມາຮັບຈ້າງນຳຈັກບາດໜຶ່ງ. ເອີຍ ໄປພຸ້ນເດ້. ແລ້ວສາດແລ້ວນະນີ້. ໂອ້ຍ ໄດ້ຄົນຢູ່ບໍ່ນີ້? ໄດ້ຄົນຢູ່ຫວາ? ໄປລະ ເທົ່າໃດ? ເວົ້າມາແລ້ວ. ຮະ? ຄ່າທົວເຮົາແພງໂພດ. ໂອ້ຍ ແລ້ວຊາດລະບາດນີ້. ບໍ່ໄດ້ຮັບເໝົາຊຳເຮົາ. ວ່າຊິມາຮັບຈ້າງ ວ່າຊິມາຮັບຈ້າງຂົນໝາກໄມ້ນຳ. ລຽບຮ້ອຍ. ເອົາ ບໍ່ໄດ້ກໍບໍ່ເປັນຫຍັງ. ເປັນຫຍັງ ຄົນບໍລິສັດເຂົາເຈົ້າມາຂົນບໍ່? ແມ່ນແລ້ວ ແມ່ນແລ້ວ ໄປແລ້ວ ຄົນຫວຽດ. ແລ້ວເຈົ້າໄປເອົາແພງໂພດ. ບໍ່ໄດ້ເອົາແລ້ວເນາະ ຕາມເຂົາສະເໜີມາແລ້ວ. ຕາມເຂົາສະເໜີເອງ. ແມ່ນ ແຕ່ ບັດນີ້ເຮົາຕ້ອງຕໍ່ລົງ ເຂົາໃຫ້ 4 ລ້ານ ເຮົາວ່າເອົາລ້ານໜຶ່ງພໍແລ້ວ ເອົາຊິ. ຢ່າແຫຼະ ລ້ານໜຶ່ງອະ. ຈັກຄົນນະ ເຂົາເຈົ້າຂົນນະ? ສາມສີ່ຄົນນະ. ເອີ ໂອ້ ວ່າຊິມາອັນຂົນຊ່ອຍວະ ແລ້ວຊາດລະ ບໍ່ໄດ້ລະບັດນີ້. ໂອ້ຍ ພີ່ນ້ອງເອີຍ ຄົນຫວຽດບໍ່ ເຂົາມາຂົນ? ຄົນຫວຽດນະ. ສະແດງວ່າອັນລົດນີ້ຊິໄປສົ່ງຢູ່ຫວຽດເນາະ? ໄປສົ່ງຫວຽດນາມ. ເປັນສົ່ງກັບຄືນແລ້ວໝາກໄມ້ບັດນີ້. ເອີ ສົ່ງກັບຄືນ. ເອີ ໂຕຂາຍເຄື່ອງ ນັ່ງຂາຍ ນອນຂາຍ ຈັ່ງວ່າສະໜຸກສະໜານ. ພີ່ນ້ອງປ້ອງປາຍບ້ານນາດີກະດັກກະດໍ ມີຮອດໝາກໂມ. ໂອ້ ຜູ້ສາວຜົວປ່ອຍນີ້ລະນອນຂາຍຄັກແທ້. ໂອ້ ບໍ່ເຄີຍເຫັນບ່ອນໃດທີ່ວ່າສະໜຸກສຸກສະບາຍສ່ຳນີ້ ຂາຍເຄື່ອງ. ຄົນອື່ນເຂົາກໍຍັງບໍ່ໄດ້ແຫ້ງໄດ້. ໂອ້ຍ ໄຂ່ມົດ. ອັນນີ້ນີ້ໄຂ່ມົດມະຫາໄຊພຸ້ນຕິ ອັນນີ້ຮະ ແມ່ນບໍ່? ບໍ່ແມ່ນໄຂ່ມົດບ້ານເຮົາຕິ? ໄຂ່ມົດບ້ານເຮົາ. ແມ່ນຊະບໍ່? ມັນບໍ່ຕື່ນ ມື້ນີ້ມີ ບໍ່ມີຕິມື້ນີ້? ມີແຕ່ບ້ານເລີຍ ຢູ່ບ້ານນີ້. ອັນນີ້ໄດ໋ ໂອ້ ເຍີະຂະໜາດເນາະ. ໂອ້ ຮັລໂຫຼ ສະບາຍດີ ນ້ອງສາວພອຍ. ມາຂາຍຫຍັງເຈົ້າ? ໄຂ່ມົດ. ຍັງບໍ່ໝົດຫວາ? ຍັງ. ອັນຜູ້ນັ້ນນະ ຫາວ ຫາວຄັກແທ້. ກຳລັງຊິເວົ້າວ່າຜູ້ນັ້ນນະ ໂອ້ຍ ຢ່າຄືໂຕກົບມາຂາຍໄຂ່ມົດນີ້ເນາະ. ເອີ ຖືກເບັດລະເບີດນີ້ ກົບຖືກເບັດ. ກະສ້າງປຽບເນາະ. ອໍ ອ້າຍວ່າຊິມາຮັບຈ້າງອັນຂົນໝາກໄມ້ ເຂົາຮັບລຽບຮ້ອຍແລ້ວ. ມີຄົນຮັບບໍ່? ມີຄົນຮັບແລ້ວ. ຂໍຮັບນຳເຂົາກໍໄດ້ນະ ພໍໄດ້ກິນນີ້. ບໍລິສັດຫວຽດນາມເພິ່ນຮັບແລ້ວ. ເອີ ບໍລິສັດ. ໂອ້ຍ ເຄີຍຍັງຮັບນ້ຳດີກວ່າ. ດຽວ ວ່າຊິໄດ້ເງິນອັນ 4 ລ້ານຄັກໆ ວ່າມື້ນີ້ວ່າ ໂອ້ຍ ໄດ້ແລ້ວ. ບໍ່ໄດ້ເງິນກໍໄດ້ໝາກໄມ້ກິນກໍພໍໃຈແລ້ວ. ໄດ້ເງິນຊື້ເບຍລ້ຽງໄທນາດີແລ້ວວ່າມື້ນີ້ວ່າ ແລ້ວບໍ່ໄດ້ຊ້ຳບາດນີ້. ໂອ້ ໂຕອັນໃໝ່ນະ ປຸກເຮັດຫຍັງ ບໍ່ຄ່ອຍຖາມແດ່. ອັນໂຕສາລາໃໝ່ຫາ ປຸກເຮັດຫຍັງ? ປຸກເອົາໄວ້ຍິງ ປຸກປະໄວ້ຫັ້ນ ຍາມຝົນກໍຂາຍຢູ່ພຸ້ນ ມັນເຕັມຢູ່ພີ້ແລ້ວກໍຂາຍຢູ່ພຸ້ນ ບັດຍາມຝົນມັນຢູ່ບໍ່ເປັນໂຕນີ້. ຍັງບໍ່ວິດຂອງເກົ່ານີ້ເນາະ. ເອີ ມັນມານໂຕນີ້ ມັນມານ ມານ. ມັນໄດ້ບັນຍາກາດດີ ມັນມານ. ແລ້ວ ເລີຍນະຕິ ໄປຫາທາງໃດ ຈະໄດ້ຂີ່ລົດຕູ້ໄປຫາທີ່ເປັນເກົ່າ. ປົກກະຕິເພິ່ນຂີ່ລີໂວ ເພິ່ນໄດ້ໄປຫາ ເພິ່ນຂີ່ລີໂວໄປຫາ. ແມ່ນ ຢ່າໄປຈິກ ເອີ ໄດ້ແຫຼະ. ຜູ້ຫາໜໍ່ໄມ້ ຜູ້ຫາໜໍ່ໄມ້ແລ້ວຂີ່ລີໂວໄປຫາ ຜູ້ມາຊື້ແລ້ວຂີ່ລົດຈັກ. ຕຸປີກໍມີນະ ເທົ່າໃດນະກະເປົາຫາ ຂີ່ລົດວີໂກ້ ເບິ່ງນີ້ ເອີ ຜູ້ໄປຫາຂີ່ລົດວີໂກ້ ຜູ້ຊື້ມາຂີ່ລົດຈັກ. ໂອ້ ເບິ່ງ 25 ນ້ອຍໆດຽວໜຶ່ງ ແລ້ວເຈົ້າຊິເວົ້າວ່າແພງນະ ຊິຊື້ນີ້. 120,000 ຫຼຸດ 30 ພັນ. ເຈົ້າ ຂ້ອຍຊິຢາກຂາຍແລ້ວນະ ຂ້ອຍຂີ້ຄ້ານນັ່ງເດ້ ຂາຍແລ້ວ ຂ້ອຍຂີ້ຄ້ານນັ່ງເດ້ ຂ້ອຍ ອັນເດຊະ ເອົາງ່າຍ ຊື້ງ່າຍ ຂາຍງ່າຍ ເມືອໄວ ໂອ້ຍ ສະບາຍ. ເຈົ້າຄືເຮັງແທ້ ມາບໍ່ທັນ ຄົນຂີ່ບໍ່ທັນອອກຮ້ອນ ເພິ່ນໄປເມືອລະ. ເຂົາລະເປາະຍັງໄງຊິໄດ້ ເບິ່ງດູ ເຂົາຂາຍມົດແດງຫັ້ນ ນັ່ງແຕ່ເຊົ້າພຸ້ນນະ ເບິ່ງດູ ໄປເຝົ້າແລ້ວ ເຂົາໄລ່ລະ ທັງເຫງົາງຸບເຫງົານອນຢູ່ ຈີເນາະ ໄປເຝົ້າດື້ແຫຼະ ກິນນີ້ລະວ່າເຮົາກໍ ໂອ້ ເຮັງແທ້ລະ ມາປົງ ໄປຫາຕອນຈັກໂມງກໍອອກໄປ ອອກແຕ່ເຮືອນນະ? ປະມານ 7 ໂມງແຫຼະ. ໂມງເຮັງເນາະ ໂມງນະເນາະ ແນວເພື່ອບໍ່ປ່ຽນຢືມລົດໂຍ ຮອດບໍ່ໄດ້ເມື່ອຍ ບໍ່ໄດ້ເມື່ອຍນັ່ງຂາຍຊ້ຳ. ໄປເມືອຫາອີກບາດນີ້ ເມືອຫາອີກ ມາແລ້ວກໍຂາຍອີກ. ບໍ່ສາມາດເຮັດຖົງດຽວມັນ ອັນຊິຊື້ເອົາ 40 ພັນນີ້ ເອົາ ເຮັດແລ້ວໃຫ້ກັນເບິ່ງເບິ່ງດູ. ບໍ່ມີຜູ້ເໝົານະບໍ່ ເປົານະກະຈັກ 3-4 ແສນຫັ້ນເນາະ. ຈອງເລີຍ ຢາກຊື້ຢູ່ນີ້ຫາເຂົາຈອງ. ບໍ່ມີ ບໍ່ມີ ບໍ່ມີຜູ້ໃດເໝົານະບໍ່ ຈັກ 3-4 ແສນນີ້ເນາະ. ໂອ້ ມັນຕົກໄປແລ້ວນະ ຕົກແລ້ວ ຕົກ. ຂ້ອຍໄປຖ້າເກັບເອົາຢູ່ລຸ່ມກໍພໍໄດ້ແກງລະ. ພໍດີແກງໄດ້ໜໍ່ສ່ຳນັ້ນນະ. ແຕ່ອັນໜຶ່ງເດີ ອັນນັ້ນບໍ່ 25 ມື້ໜ້າໄປຫາກິນໄດ້ນ້ອງພອຍ ໄປຫາໜໍ່ໄມ້ເນາະ ມື້ໜ້າເນາະ. ເຮົາເອົາໝໍ້ ເອົາອັນຢານາງ ເອົາເຜັດໄປເລີຍ. 40 ພໍແລ້ວ. 25 ຮູ້ຢູ່ ດຽວນີ້ ອັນນ່າ ໜໍ່ ອັນນ່າ ໃນເຂົາກໍຂາຍຢູ່ໃນເມືອງກໍໂລໜຶ່ງ 40 ພັນ. 40 ແລ້ວລະຂາຍ 50 ລະຂາຍ ໜໍ່ໄມ້ອັນລ້ຽງນ້ອງເຂົາກໍຍັງຂາຍໂລໜຶ່ງ 40 ເນາະ. ສາວບ້ານນອກບໍ່ມີພິດໄພເພິ່ນວ່າຂາຍແພງໜ້ອຍໜຶ່ງ. ເຂົາ ເຂົາດອກຢາກແພງໜ້ອຍໜຶ່ງ. ເຂົາຜູ້ປູກເອົາໄວ້ຍາກແລ້ວວ່າ ເອົາ 40 ລະ ລະຂາຍນີ້ຊິເອົານີ້ 50 ລະໄດ້. ເອົາເບີໄວ້ ຄືບໍ່ເອົາ 47 ຊະ? 40 ມັນກໍໂລໜຶ່ງກໍພໍດີແລ້ວ. ເອົາ ເອົາ ຕໍ່ກັນບາດນີ້ ເອົາ ເບີໂທໄດ້ ກໍປະມານໂລໜຶ່ງ ແມ່ນຈັ່ງວ່າເຂົາເຈົ້ານີ້ກໍເອົາໃນນັ້ນລະ ຊື້ເປັນໂລແລ້ວມັນໄດ້ແນ່ ເສັດ ຊື້ຜ່ານແບບນີ້ແຫຼະ. ຖືກເໝົາເບິດແທ້ໆ ອັນໄຂ່ມົດແດງກັບບາດນີ້ ບໍ່ຫຼຸດ ຄັນຫຼຸດຊິຊື້ໝົດເລີຍນະ. ອັນເດ ຂ້ອຍຍັງຈຳ ເພິ່ນວ່າຂາຍໄຂ່ແຖມພະທາດພ້ອມແດ່ຫັ້ນນະ. ຍັງຫາຊື້ໜໍ່ໄມ້ຢູ່ໄດ້ ຍັງເຮັດບໍ່ແລ້ວຢູ່ເປັນຖົງນະ. ເອົາເບິດຫັ້ນເລີຍ. ໂອ້ ໜໍ່ໄມ້ນີ້ແຮງແທ້ວ່າ ມາແປັບດຽວກໍເມືອ ແປັບດຽວກໍເມືອ. ບັດນີ້ອັນຜູ້ສາວຜົວປ້ອຍ ເພາະວ່ານັ່ງຕັ້ງແຕ່ເຊົ້າ ກິນເຂົ້າສອງຄາບແລ້ວ ຍັງບໍ່ທັນຂາຍເບິດຢູ່. ໂອ້ຍ ອີ່ຕົນເດ້ ຕົນກໍເອົາມາແລ້ວຊື້ ໄປໃສ່ຖົງ ມື້ໜ້າຈັ່ງມາຈ່າຍ ໄດ້ຢູ່ເນາະ. ຕົ້ນໄປຕົ້ນບໍ່ຊື່ ມື້ນັ້ນຫັ້ນນະ ມື້ນັ້ນເອົາເຫຼົ້າໃຫ້ເພິ່ນ ໂອ້ ແບບນີ້ກໍບັນເທີງແລ້ວເພິ່ນວ່າ ເອົາເຫຼົ້າໃຫ້ຕຸກໜຶ່ງບັນເທີງ. ບໍ່ໄດ້ໄປອັນງ່ອຍນຳດຽວຫະ ຊື້ໄຂ່ມົດເດີ. ສະຫຼຸບແລ້ວ ຊາວບ້ານເພິ່ນກໍບໍ່ໄດ້ຂົນຊ້ຳເນາະ ພໍດີລົດຄົນຫວຽດເຂົາເຈົ້າມາແກ່ ແລ້ວເຂົາເຈົ້າກໍເອົາຄົນຂອງເຂົາເຈົ້າ ເອົາມາຂົນເອງນະ. ກໍໜ້າເສຍດາຍແທນຢູ່ ເພາະວ່າຄິດວ່າພວກເພິ່ນຊິໄດ້ວຽກ. ຂົນຄັນນັ້ນກໍ 4 ລ້ານກີບເນາະ 4 ລ້ານກີບ ຖ້າເຂົາເຈົ້າຂົນໝົງຫ້າຫົກຄົນ ຫຼື 10 ຄົນ ແບບຊີ້ກະໜ້າຈະບໍ່ເກີນແລງໜຶ່ງ ກໍແລ້ວ ກໍໄດ້ຜູ້ສີ່ຫ້າແສນ ກໍເປັນງານສະບາຍຢູ່ ເປັນງານຈຳເປັນເດ້ ງານມອບເໝົາ. ແຕ່ວ່າພໍດີຄົນຫວຽດຫັ້ນມາຂົນ. ຊາວບ້ານທີ່ຢູ່ໃນບໍລິເວນນີ້ກໍເລີຍບໍ່ໄດ້ເຮັດວຽກ ບໍ່ໄດ້ເຮັດວຽກນີ້ເນາະ. ອັນນີ້ກໍຕາມຄວາມຄິດຂອງບ່າວຕຽງເອງເນາະ ກໍໜ້າຈະໃຫ້ຄົນລາວເຮົາມີວຽກເຮັດ. ອັນນີ້ຄວາມຄິດສ່ວນໂຕເນາະ ສ່ວນໂຕຂອງບ່າວຕຽງເອງ ຖືກຫຼືຜິດຈັ່ງໃດກໍຕ້ອງຂໍໂທດຂໍອະໄພນຳ ເພາະວ່າເຫດມັນຢູ່ທີ່ປະເທດລາວນະ. ຖ້າເປັນໄປໄດ້ກໍຢາກໃຫ້ຄົນລາວໃນບໍລິເວນໃກ້ຄຽງນີ້ເປັນຜູ້ເຮັດ ທີ່ເພິ່ນເອົາມາ ກຳມະກອນມາແຕ່ພຸ້ນເລີຍ. ກໍບໍ່ເປັນຫຍັງເນາະພີ່ນ້ອງເນາະ ບໍ່ໄດ້ວຽກນີ້ກໍວຽກໜ້າ. ເປັນກຳລັງໃຈໃຫ້ພີ່ນ້ອງຊາວບ້ານນາດີ ສູ້ກັບວຽກກັບງານຕໍ່ໄປ. ດຽວເຮົາຍ່າງເຂົ້າມາເຮືອນບ່າວຕ້ອມສາວຈ້ອຍກ່ອນ. ບ່າວຕ້ອມບໍ່ຮູ້ວ່າມາແລ້ວຫຼືຍັງເນາະ.